ສຳລັບວິດີໂອນີ້ເນາະ ແມ່ນຈະມາແນະນຳວິທີການສ້າງໜ້າລັອກອິນລັອກເອົາ ເພື່ອໃຊ້ໃນການເຂົ້າມາຫາຂໍ້ມູນຂອງເຮົາເນາະ. ກໍລະນີເຮົາບໍ່ຕ້ອງການໃຫ້ຄົນອື່ນເຂົ້າມາລ່ວງຂໍ້ມູນຂອງເຮົາ ຫຼືເຂົ້າມາຫາແກ້ໄຂຖານຂໍ້ມູນຂອງເຮົານີ້ເນາະ, ເຮົາຈະຕ້ອງໄດ້ໃສ່ຢູເຊີເນມ ແລະ ພາສເວີດໄວ້ໃນໜ້າລັອກອິນ, ເຊິ່ງຜູ້ໃຊ້ຈະຕ້ອງໄດ້ລັອກອິນຢູເຊີເນມເຂົ້າມາ ຈຶ່ງຈະສາມາດເຂົ້າມາແກ້ໄຂຂໍ້ມູນຂອງເຮົາໄດ້ເນາະ. ສຳລັບວິທີການສ້າງເນາະ, ກ່ອນອື່ນເຮົາຈະຕ້ອງໄດ້ໄປຂຽນຖານຂໍ້ມູນໄວ້ໃນໂລຄັນໂຮສ ຢູ່ໃນແອັບເສີບກ່ອນເນາະ. ເຮົາກໍເຂົ້າໄປໃນເວັບບຣາວເຊີເນາະ, ກໍເຮັດຄືກັນກັບການສ້າງຖານຂໍ້ມູນໃນຕອນວິດີໂອທຳອິດເນາະ, ສ້າງຖານຂໍ້ມູນໃນແອັບເສີບ ກໍພິມຄຳວ່າໂລຄັນໂຮສເນາະ, ໂລຄັນໂຮສ ແລ້ວກໍເອັນເຕີ ມັນກໍມາເຂົ້າ phpMyAdmin ຄືເກົ່າ, ໃສ່ລະຫັດຮູດຄືເກົ່າກັບວິດີໂອທີໜຶ່ງຫັ້ນເນາະ. ຈາກນັ້ນໃຫ້ເຮົາມາຄລິກຢູ່ໃນຊ່ອງເນາະ, ເລືອກເອົາຂໍ້ມູນທີ່ເຮົາສ້າງໃນວິດີໂອທີໜຶ່ງຫັ້ນ, ໂຕນີ້ເນາະ ດາຕາເບສ ຂ້າພະເຈົ້າຕັ້ງຊື່ໄວ້ຄືຂໍ້ມູນໂຕນີ້ນີ້ເນາະ, ຈະເປັນຂໍ້ມູນໂຕນີ້ ຂ້າພະເຈົ້າໄດ້ສ້າງຕອນວິດີໂອທີໜຶ່ງແລ້ວນີ້ເນາະ. ເຂົ້າມາໜ້ານີ້ ເຮົາກໍຈະມາສ້າງເທເບິນໃໝ່ອີກຕື່ມເທເບິນໜຶ່ງເນາະ, ຈະເປັນເທເບິນໜ້າລັອກອິນລັອກເອົາເນາະ. ເຮົາກໍເຮັດເລີຍເນາະ, ຂຽນຊື່ເທເບິນໃສ່ ລັອກອິນລັອກເອົາ ກໍຂຽນໄປ. ຊຶ່ງຈະຍະວ່າງບໍ່ໄດ້ເນາະ ສຳລັບການສ້າງ ການຕັ້ງຊື່ ການຂຽນໜັງສືຢູ່ໃນເວັບຂອງໂລຄັນໂຮສນີ້ເນາະ, ສຳລັບຢູ່ໃນແອັບເສີບນີ້ ຈະບໍ່ສາມາດຍະວ່າງໄດ້. ແລະ ຟີລນຳເບີເນາະ, ປົກກະຕິແລ້ວໜ້າລັອກອິນລັອກເອົາກໍຈະປະກອບມີຢູ່ຢູເຊີເນມ ແລ້ວກໍພາສເວີດເນາະ, ເຮົາກໍໃສ່ສອງກໍໄດ້ ແລ້ວກໍໂກໄປ. ແລ້ວເຂົ້າມາໜ້ານີ້ເນາະ, ກໍໃຫ້ເຮົາປ້ອນຊື່ຟີລຂອງເຮົາໃສ່ເນາະ. ທຳອິດນີ້ ຕົວທີໜຶ່ງກໍຈະໃສ່ເປັນຢູເຊີເນມ ຢູເຊີເນາະ, ຈະເລືອກຢູເຊີເນມໃສ່ຕົວນີ້ເນາະ, ນີ້ເລີຍ. ຕົວທີສອງກໍພາສເວີດເນາະ, ກໍໃສ່ໄປ. ແລ້ວຄວາມຍາວຂອງຢູເຊີເນມກໍໃສ່ໄປເນາະ, ສົມມຸດຈະຕ້ອງໃສ່ຕົວອັກສອນປະມານເທົ່າໃດເນາະ, ສົມມຸດວ່າໃສ່ຫ້າໂຕກໍໃສ່ຫ້າ, ສ່ວນພາສເວີດຕ້ອງໃສ່ຈັກໂຕ ຕັ້ງໄວ້ເນາະ, ຈະໃສ່ແປດໂຕບໍ ກໍໃສ່ແປດໂຕ. ຫຼັງຈາກນັ້ນກໍໃຫ້ກົດເຊບເນາະ, ແລ້ວກໍມາຕັ້ງລະຫັດຜ່ານໃຫ້ມັນເນາະ, ໃຫ້ມັນເຂົ້າໄປທີ່ອິນເສີດ ແລ້ວກໍປ້ອນລະຫັດຜ່ານເຂົ້າໄປ, ຕັ້ງຢູເຊີເນມກ່ອນ, ຢູເຊີເນມຈະຕ້ອງໃສ່ເປັນຫຍັງ? ໃສ່ແອດມິນບໍ? ໃສ່ໄປເນາະ ແອດມິນ. ລະຫັດຜ່ານຕ້ອງໃສ່ແນວໃດ? ໃສ່ສີ່ໂຕ ສີ່ ແບບນີ້ເນາະ, ແລ້ວກໍກົດໂກໄປແບບນີ້. ເບິ່ງທີ່ໜ້າບຣາວ ກໍຈະໄດ້ມາແບບນີ້. ຕົວນີ້ເປັນລະຫັດຜ່ານແອດມິນ ແອດມິນກັບພາສເວີດນີ້ ຢູເຊີເນມແອດມິນ ພາສເວີດເປັນ 555 ນີ້ເນາະ. ຈາກນັ້ນເນາະ ຫຼັງຈາກທີ່ເຮົາໄດ້ສ້າງຖານຂໍ້ມູນໄວ້ແບບນີ້ແລ້ວ ເຮົາກໍຈະໄປສ້າງໜ້າເທມເພດເນາະ, ກໍປິດອອກໄປກໍໄດ້ເນາະ. ນັ້ນ ສຳລັບເທມເພດໜ້າລັອກອິນລັອກເອົານີ້ເນາະ ແມ່ນເຮົາສາມາດສ້າງເອງ ຫຼືວ່າເຮົາສາມາດໄປໂຫຼດເທມເພດຈາກອິນເຕີເນັດມາໃຊ້ໄດ້ເນາະ. ຂ້າພະເຈົ້າຈະແນະນຳໄປດາວໂຫຼດເອົາຈະໄວກວ່າເນາະ. ກໍເຂົ້າກູເກີນໄປ ກໍພິມຄຳວ່າເທມເພດລັອກອິນເນາະ, ນີ້ເນາະ ເທມເພດລັອກອິນນີ້. ເຂົ້າມາກໍມີຫຼາຍເທມເພດໃຫ້ເລືອກ, ຄລິກເຂົ້າໄປ. ກໍເລືອກເອົາຮູບແບບເທັມເພດທີ່ຕ້ອງການ. ສົມມຸດມັກແບບນີ້ເນາະ ກໍຄລິກດາວໂຫຼດນີ້ ກໍເຂົ້າມາໜ້ານີ້ອີກເທື່ອໜຶ່ງ ແລ້ວກໍກົດດາວໂຫຼດອີກຕື່ມເນາະ ມັນກໍຈະດາວໂຫຼດໃຫ້ເລີຍ. ແຕ່ວ່າໃນທີ່ນີ້ຂ້າພະເຈົ້າໄດ້ດາວໂຫຼດມາແລ້ວ ແລ້ວກໍຈະບໍ່ດາວໂຫຼດອີກເນາະ ກໍເລືອກເອົາໄດ້ ກໍມີຫຼາຍໆຮູບແບບເນາະ ໃຫ້ເລືອກໃຊ້ ມັກຮູບແບບໃດກໍເລືອກດາວໂຫຼດເອົາ. ນີ້ຂ້າພະເຈົ້າໂຫຼດມາແລ້ວ ມັນຢູ່ນີ້ເນາະ ຂ້າພະເຈົ້າໂຫຼດມາແລ້ວຫຼາຍອັນເຕີບ. ດຽວຂ້າພະເຈົ້າຈະເປີດເບິ່ງເນາະ ວ່າຈະເປັນແນວໃດ. ເປີດເບິ່ງໄດ້ເນາະ ມັນຄລິກເປີດ ຈະເປັນໜ້າຕ່າງແບບໃດ. ຈະເປີດຜ່ານເວັບບຣາວເຊີໄດ້. ນີ້ເປີດສອງໜ້າ ປິດໜ້າໜຶ່ງກໍໄດ້ເນາະ. ນີ້ຈະເປັນໜ້າແບບນີ້ເນາະ. ຂ້າພະເຈົ້າເອົາແບບທຳມະດາ ຫຼືວ່າຈະເອົາແບບນີ້ບໍ? ຈະເປີດໃຫ້ເບິ່ງເນາະ ວ່າເທັມເພດແບບໃດຈະງາມ. ນີ້ເນາະ ຕົວນີ້ກໍໄດ້ເນາະ. ຂ້າພະເຈົ້າຈະແນະນຳຕົວນີ້ ແລ້ວຂ້າພະເຈົ້າຈະສອນວິທີປັບແຕ່ງໜ້າລັອກອິນນຳ. ກໍປິດອອກໄປ ໃຫ້ເຮົາເປີດເຂົ້າມາເນາະ. ດຽວຈະອອກມາກ່ອນ ໃຫ້ເຮົາດັບເບິນຄລິກເຂົ້າໄປແນວນີ້ເນາະ ແລ້ວກໍເຂົ້າມາລັອກອິນແບບນີ້ ໃຫ້ເຮົາຊີເລັກເອົານີ້ເນາະ ຊີເລັກເອົາແບບນີ້ ແລ້ວກໍກັອບປີ້ ຄອນໂທຣນຊີ. ຈາກນັ້ນປິດອອກໄປ ແລ້ວມາເຂົ້າແອັບເສີບຂອງເຮົາ. ຖານຂໍ້ມູນແອັບເສີບມາເກັບໄວ້ຊ່ອງດີ ສຳລັບຂອງຂ້າພະເຈົ້າ. ຂອງຄົນອື່ນ ຖ້າຫາກວ່າລົງໄວ້ໄດຊີ ກໍເອົາໄປເປີດຢູ່ໄດຊີເນາະ. ເຂົ້າແອັບເສີບ ເຂົ້າຢູ່ສາມໂຕ ເຂົ້າມານີ້ເນາະ ແລ້ວກໍມາເຂົ້າຫາໂຟນເດີທີ່ເຮົາໃຊ້ເກັບຂໍ້ມູນ. ຂ້າພະເຈົ້າຕັ້ງຊື່ເປັນສະຈູເດັນນີ້ເນາະ ກໍເຂົ້າໄປ ໃຫ້ເຮົາສ້າງໂຟນເດີໃໝ່ຕົວໜຶ່ງເນາະ ເອົາແບບນີ້ ຕັ້ງຊື່ໂຟນເດີວ່າແອັດມິນເນາະ. ຕົວນີ້ຈະເປັນໂຕເກັບພາສເວີດເນາະ. ແລ້ວກໍວາງລົງໄປ. ເອົາ ບໍ່ ມັນປົດແລ້ວເນາະ ດຽວໄປກັອບໃໝ່. ເອົາໃໝ່ ເອົາໃໝ່ ນີ້ຫວາ ແປັບເບິ່ງກ່ອນ ແມ່ນແລ້ວເນາະ. ຊີເລັກເອົາ ເມື່ອກີ້ນີ້ກັອບຜິດອັນຊັ້ນເນາະ ກັອບຕົວນີ້ເດີ ທີ່ຈິງຂ້າພະເຈົ້າໂຫຼດມາຫຼາຍອັນ ກໍເລີຍວ່າກັອບຕົວໃດກໍໄດ້ເນາະ ແຕ່ຂ້າພະເຈົ້າສາທິດຕົວນີ້. ກັບຄືນໄປເນາະ ແອັບເສີບ ເວັບ ສະຈູເດັນ ເຂົ້າມາໂຟນເດີທີ່ເຮົາສ້າງເມື່ອກີ້ນີ້ ແລ້ວກໍວາງລົງໄປເນາະ ວາງນີ້ເນາະ. ຈາກນັ້ນໃຫ້ເຮົາປິດໜ້າຕ່າງນີ້ອອກໄປເນາະ ປິດອອກໄປ ແລ້ວມາເບິ່ງໃນໂປຣແກຣມເນາະ. ຈະຍັງບໍ່ເຫັນມີອັນໂຟນເດີໃໝ່ເພີ່ມເຂົ້າມາ ໃຫ້ເຮົາປິດໂປຣແກຣມອອກໄປກ່ອນ. ຕ້ອງການຢາກເຊບກໍເຊບ ຖ້າຍັງບໍ່ທັນໄດ້ເຊບກໍເຊບ ໄດ້ເຊບແລ້ວກໍບໍ່ຕ້ອງເຊບກໍໄດ້. ຈາກນັ້ນກໍໃຫ້ເຂົ້າໂປຣແກຣມໄປໃໝ່ເນາະ. ແລ້ວມາເຂົ້າໜ້າອິນເດັກເນາະ. ເຮົາສັງເກດເບິ່ງເນາະ ໂຟນເດີແອັດມິນຈະເພີ່ມເຂົ້າມານີ້ເນາະ. ເຮົາຄລິກໃສ່ເລກບວກນີ້ ຕຶບ ເຮົາກໍຈະເຫັນວ່າມີຂໍ້ມູນທີ່ເຮົາກັອບວາງເມື່ອກີ້ນີ້ ໜ້າອິນເດັກ. ເຮົາຄລິກໃສ່ໜ້າອິນເດັກເນາະ ກໍຈະມາຫາໂຟນເດີ ມາຫາໜ້າລັອກອິນນີ້ເນາະ. ໃຫ້ເຮົາເຊບເນາະ ເຊບເອກະສານໃໝ່ ເຊບອາດ ເຂົ້າໄຟລ໌ ເຂົ້າເຊບ ເຊບອາດ. ແລ້ວໃຫ້ປ່ຽນນາມສະກຸນນີ້ເນາະ ເປັນ PHP ເນາະ ແລ້ວກໍເຊບຕົວນີ້. ສ່ວນຕົວນີ້ນີ້ເນາະ index HTML ໃຫ້ທຳການລົບຖິ້ມເລີຍ ຈະກົດ delete ຄລິກເມົາສ໌ແລ້ວກົດ delete ກໍໄດ້ເນາະ ຄລິກເມົາສ໌ແລ້ວກົດ delete ກົດ yes ກໍໄດ້ເນາະ ຫຼືວ່າຈະຄລິກຂວາໃສ່ກໍໄດ້. ໃນທີ່ນີ້ໜ້າ PHP ຈະຢູ່ນັ້ນເນາະ ແຕ່ວ່າມັນຍັງບໍ່ທັນໂຊຂຶ້ນມານີ້ເນາະ ແຕ່ວ່າມັນອາດຈະຍັງຄ້າງຢູ່. ຖ້າຢາກໃຫ້ມັນໂຊກໍປິດໂປຣແກຣມແລ້ວເປີດໃໝ່ ອາດຈະຂຶ້ນມາເນາະ ແຕ່ວ່າຂ້າພະເຈົ້າຈະບໍ່ເສຍເວລາ. ໂຕ HTML ນີ້ເຮົາກໍລົບຖິ້ມເນາະ ອອກໄປເລີຍ ໂຈະແຕ່ໜ້າ PHP ໄວ້. ໂຈະແຕ່ໜ້າ PHP ໄວ້ເນາະ ແບບນີ້. ຈາກນັ້ນເນາະ ໃຫ້ເຮົາມາເລີ່ມສ້າງ. ຈາກນັ້ນເນາະ ແມ່ນເຮົາຈະໄປດຶງຂໍ້ມູນຈາກ AppServ ມາ. ຈາກນັ້ນເນາະ ແມ່ນເຮົາຈະໄປດຶງຂໍ້ມູນ AppServ ມາສ້າງເປັນໜ້າ login logout ເນາະ. ຈາກນັ້ນເນາະ ແມ່ນເຮົາຈະມາສ້າງໜ້າ login ກ່ອນ ກໍຄືເຮົາຈະໄປດຶງຂໍ້ມູນຈາກ AppServ ມາໃສ່ຢູ່ໃນນີ້ເນາະ. ວິທີກໍຄືໃຫ້ເຂົ້າໄປນີ້ເນາະ data ເຂົ້າ data. ຖ້າຂອງໃຜບໍ່ມີຕົວນີ້ ກໍຄືຂ້າພະເຈົ້າແນະນຳໃນວິດີໂອທີສອງເນາະ ໃຫ້ມາປ່ຽນນີ້ເປັນ classic ເຂົ້າ data ແລ້ວກໍມາເຂົ້າຢູ່ທີ່ນີ້ເນາະ ຮູບຕົວນີ້ນີ້ເປັນ user ເນາະ ຄລິກໃສ່ແຈຂວາມືນີ້ ແລ້ວກໍເລືອກ login user. ຕົວທີໜຶ່ງກັບຕົວທີສອງນີ້ເຮົາຈະບໍ່ປ່ຽນເນາະ get input ບໍ່ປ່ຽນ username field ບໍ່ປ່ຽນເນາະ username ຖືກແລ້ວ password field ເປັນ password ຖືກແລ້ວ. ສ່ວນ validate using connection ນີ້ເຮົາຈະປ່ຽນຈາກ none ມາເປັນ student ເນາະ ກໍຄື student ທີ່ເຮົາສ້າງຢູ່ໃນຖານຂໍ້ມູນເນາະ. ຕໍ່ມາ table ກໍເລືອກເປັນ login logout ເນາະ ຖືກແລ້ວ. ຖ້າໃຜບໍ່ທັນເປັນກໍເລືອກໃຫ້ມັນເປັນເນາະ ເລືອກເປັນ login logout ທີ່ເຮົາສ້າງເມື່ອກີ້ນີ້. ສ່ວນຫຼາຍກໍຈະເປັນຂອງ student ໜຶ່ງນີ້ ໃຫ້ເຮົາປ່ຽນເປັນ login logout. ຖ້າໃຜເປັນ student ໜຶ່ງແບບນີ້ ກໍປ່ຽນເປັນ login logout ແບບນີ້. ແລ້ວ user column ກໍເປັນ username ຖືກແລ້ວ ແລ້ວ password column ກໍເປັນ password ນີ້ ເລືອກເອົາ password ຖືກແລ້ວເນາະ. ກໍຄື if login success go to ກໍຄືຖ້າຫາກວ່າ login ຖືກໃຫ້ໄປໃສ ກໍເຂົ້າໄປ browse ເນາະ. ຖ້າຫາກວ່າ login ຖືກກໍໃຫ້ມັນໄປຫາໜ້າຖານຂໍ້ມູນຂອງເຮົາເນາະ ໜ້າ index ເນາະ. ກໍຄືໃຫ້ມັນໄປຫາຂໍ້ມູນທີ່ເຮົາສ້າງໃນວິດີໂອທີ່ສ້າງສຳເລັດໃນວິດີໂອທີສອງຫັ້ນເນາະ. ສ່ວນຕົວທີສອງ if login fail go to ກໍຄືຖ້າຫາກວ່າມັນ login ຜິດໃຫ້ໄປໃສ ກໍເຂົ້າ browse ນີ້. ຖ້າຫາກວ່າ login ຜິດເນາະ ກໍຄືໃຫ້ມັນເຂົ້າມາໃນ ໃຫ້ກັບມາໃນໜ້າປ້ອນຂໍ້ມູນ ກໍຄືໜ້າ login ນີ້ຄືເກົ່າ ມາຫາໜ້າ login ເນາະ index login ນີ້. ໂອເຄ ກົດໂອເຄ ກໍສຳເລັດເນາະ ສຳລັບໜ້າ login ເນາະ. ກໍລອງເບິ່ງຈະໃຊ້ໄດ້ບໍ່ ຂະໜາດຂອງໜ້າ login logout ເນາະ. ກໍລອງໄປໃຊ້ເບິ່ງເນາະ ລອງເຊບ Ctrl S ແລ້ວກໍ preview ເບິ່ງ. ນີ້ເນາະ username ເມື່ອກີ້ເຮົາຕັ້ງເປັນຫຍັງ? Username ເມື່ອກີ້ເຮົາຕັ້ງເປັນ admin ເນາະ ເຮົາຕັ້ງຢູ່ໃນເວັບຕົວນີ້ເນາະ ຕັ້ງຢູ່ໃນເວັບ localhost ຂອງອັນໂປຣແກຣມ AppServ ເມື່ອກີ້ເນາະ. ສ່ວນ password ເມື່ອກີ້ເຮົາຕັ້ງເປັນ 555 ສີ່ໂຕ ລອງ in ເຂົ້າໄປເບິ່ງ ນີ້ເນາະ. ຖ້າ login ຖືກ ມັນກໍຈະເຂົ້າມາຫາຖານຂໍ້ມູນແບບນີ້. ທີນີ້ຖ້າຫາກວ່າ login ຜິດ ບາດນີ້ ກໍລະນີໃສ່ password ຜິດເນາະ login ຜິດປຶບ ນະ ມັນກໍຈະຢູ່ໃນໜ້ານີ້ຄືເກົ່າເນາະ ມັນຈະບໍ່ເຂົ້າໄປແບບນັ້ນ ສຳລັບໜ້າ login ເນາະ. ຕໍ່ໄປແມ່ນເຮົາຈະມາ ສ້າງໜ້າ logout ເນາະ ກໍຄືກໍລະນີເຮົາໃສ່ພາສເວີດຖືກແລ້ວເຂົ້າໄປໜ້າ logout ເຂົ້າໄປໜ້າຖານຂໍ້ມູນເນາະ ໜ້າ logout ເນາະ. ກໍລະນີແບບນີ້ ເຮົາຈະສ້າງໜ້າ logout ອອກໄປຫາໜ້າໃຫ້ປ້ອນ login ຫັ້ນຄືນ ເຮົາຈະຕ້ອງໄດ້ສ້າງໜ້າ logout ຢູ່ໃນໜ້ານີ້ເນາະ. ວິທີກໍຄື ໃຫ້ກັບມາໂປຣແກຣມເນາະ ໃຫ້ມາເຂົ້າໜ້າ index ຂອງຂໍ້ມູນ ລະບົບຖານຂໍ້ມູນນີ້ເນາະ. ແລ້ວມັນຄລິກໃສ່ໄຟລ໌ມັນມາເນາະ ຖານຂໍ້ມູນນັກສຶກສານີ້ ແລ້ວເຮົາກໍມາສ້າງຕາລາງອີກຕາລາງໜຶ່ງເນາະ. ເຮົາຈະ enter ມາກ່ອນ ທ່ອງທ່ຽວມາກ່ອນເນາະ. ເຮົາຄລິກເມົາສ໌ໃສ່ເທິງສຸດ ຂ້າພະເຈົ້າຈະໃສ່ເທິງສຸດເນາະ ແລ້ວກໍມາເຂົ້າ layout ເພື່ອວ່າຕາລາງໃໝ່ຕາລາງໜຶ່ງ ແລ້ວກໍເອົາເປັນໜຶ່ງ row ໜຶ່ງ column ເນາະ ກໍໂອເຄ. ຈະໃຫ້ມັນຢູ່ຟາກຂວາມືເນາະ ກໍປ່ຽນນີ້ເປັນ right ເນາະ ປ່ຽນ align ເປັນ right. ນີ້ກໍໃສ່ໜ້າ logout ເນາະ ກໍຄລິກເມົາສ໌ໃສ່ນີ້ ແລ້ວກໍໄປເຂົ້າຢູ່ທີ່ data ມາເລືອກນີ້ ຮູບ user ນີ້ ເລືອກເອົາ logout user ນີ້ເນາະ ນີ້ເນາະ. ຈາກນັ້ນເຮົາກໍມາເບິ່ງຢູ່ທີ່ຊ່ອງຂອງເນາະ when done go to ກໍຄືຫຼັງຈາກເຊັກແລ້ວໃຫ້ໄປໃສ ກໍເຂົ້າ browse ນີ້ເນາະ ໃຫ້ກັບໄປໜ້າ login ຄືເກົ່າ ກໍຄືໜ້າໂຕນີ້ເນາະ ໜ້າ admin ເປັນໜ້າ login ຂອງຂ້າພະເຈົ້າ ກໍໃສ່ໜ້າ index ນີ້ index ຂອງ login ເນາະ ແລ້ວກໍໂອເຄ ກົດໂອເຄ ນີ້ເນາະ ເປັນໜ້າ logout ນີ້. ທີນີ້ລອງເຊບ ແລ້ວໄປລອງເບິ່ງເນາະ ເຮັດລອງເບິ່ງ. ຈະເອົາຂໍ້ມູນເນາະ ໃສ່ username ໃສ່ password ເຂົ້າໄປ login ເຂົ້າໄປ ມັນຈະເປັນໜ້າ logout ຢູ່ນີ້ເນາະ ຄລິກ logout ປຶບ ອອກໜ້າ login ແບບນີ້ເນາະ.